A few inches later. ມື້ນີ້ສັກຈະມາພາແນະນຳການເຮັດວຽກເອກະສານໃນການຕັ້ງຄ່າໜ້າກະດາດທັງແນວຕັ້ງ ແລະ ແນວນອນ ໃຫ້ຢູ່ໃນໄຟລ໌ດຽວໜຶ່ງໄຟລ໌. ສຳລັບຄລິບນີ້ກໍຕ້ອງຂໍໂທດຂໍອະໄພເນາະ ຖ້າວ່າໄດ້ຍິນສຽງຂາດໆຫາຍໆ ຫຼືວ່າໄດ້ຍິນສຽງບໍ່ຊັດ ເພາະວ່າຊ່ວງນີ້ແມ່ນຮູ້ສຶກບໍ່ສະບາຍ ເຈັບຄໍໜ້ອຍໜຶ່ງເນາະ. ໂອເຄ ກໍໃນກໍລະນີນີ້ເນາະ ໄຟລ໌ໂຕນີ້ເປັນໄຟລ໌ຕົວຢ່າງ. ໂອເຄ ບັດນີ້ເຮົາຈະມາເຮັດທັງແນວຕັ້ງ ແລະ ແນວນອນໃນໄຟລ໌ນີ້ ໃຫ້ມັນມີທັງໜ້າທີ່ເປັນແນວຕັ້ງ ແລະ ເປັນແນວນອນ. ມີວິທີການເຮັດແນວໃດ? ງ່າຍໆ ພຽງບໍ່ເທົ່າໃດຂັ້ນຕອນກໍເຮັດໄດ້ແລ້ວ. ເບິ່ງຄລິບນີ້ໃຫ້ຈົບ ເຮັດໄດ້ແນ່ນອນ. ສົມມຸດວ່ານີ້ເປັນໄຟລ໌ຕົວຢ່າງງານຂອງເພື່ອນໆ. ໃນເອກະສານໂຕນີ້ກໍຈະມີຢູ່ຫ້າໜ້າເນາະ. ສັກຈະມາເຮັດແຜ່ນທີສີ່ເປັນແນວນອນເດີ. ອັນດັບແລກເລີຍໃຫ້ມາຄລິກທີ່ບັນທັດທີໜຶ່ງເລີຍຂອງໜ້າທີສີ່. ຄລິກແລ້ວເຮັດຈັ່ງໃດ? ຄລິກແລ້ວໃຫ້ໄປເບິ່ງທີ່ແຖບທາງເທິງ, ໃຫ້ມາຄລິກເລືອກທີ່ເຄົ້າໂຄງ. ຈະໄດ້ໜ້າຕ່າງແບບນີ້ຂຶ້ນມາ, ໃຫ້ມາສັງເກດບ່ອນຄຳວ່າ ຕັ້ງຄ່າໜ້າກະດາດ. ມັນຈະມີລູກສອນນ້ອຍໆຊີ້ລົງມາແບບນີ້. ຄລິກບ່ອນນີ້ໜຶ່ງຄັ້ງ ແລ້ວມັນຈະເດ້ງປັອບອັບນີ້ຂຶ້ນມາ. ເຫັນຄຳວ່າບ່ອນນີ້ບໍ່ເພື່ອນໆ? ການວາງແນວ ຈະມີສອງແບບ, ແນວຕັ້ງ ແລະ ແນວນອນ. ໃຫ້ຄລິກໄປທີ່ແນວນອນ. ຕົກລົງເລີຍບໍ່? ຢ່າຟ້າວ, ຖ້າສົມມຸດວ່າເຮົາກົດຕົກລົງປຸບ, ເອກະສານໃນນີ້ທັງໝົດມັນຈະກາຍເປັນແນວນອນທຸກໜ້າເລີຍ. ແຕ່ເຮົາບໍ່ຕ້ອງການແບບນັ້ນ, ເຮົາຕ້ອງການພຽງໜ້ານີ້ໜ້າດຽວເປັນແນວນອນ. ມາເບິ່ງນຳກັນ. ເມື່ອເຮົາຄລິກທີ່ແນວນອນແລ້ວ, ໃຫ້ມາເບິ່ງທີ່ຫົວຂໍ້ນຳໄປໃຊ້ກັບບ່ອນນີ້. ໂອເຄ ບ່ອນນີ້ມັນເປັນຄຳວ່າທັງເອກະສານ, ໃຫ້ເຮົາຄລິກລົງມາ. ໃຫ້ກົດມາປ່ຽນເປັນຄຳວ່າຈຸດນີ້ເປັນຕົ້ນໄປ. ເມື່ອກົດແລ້ວໃຫ້ເຮົາກົດຕົກລົງໄດ້ເລີຍ. ຫຼັງຈາກກົດຕົກລົງເສັດແລ້ວ, ສັງເກດເບິ່ງວ່າເອກະສານແຜ່ນທີ່ເຮົາເລືອກ ຫຼືວ່າແຜ່ນທີສີ່ນີ້ ມັນຈະກາຍເປັນແນວນອນ. ແຜ່ນກ່ອນໜ້ານີ້ກໍຈະເປັນແນວຕັ້ງຄືເກົ່າ ແລະ ຫຼັງແຜ່ນທີ່ເຮົາເລືອກເປັນຕົ້ນໄປ ມັນກໍຈະກາຍເປັນແນວນອນ. ເຊິ່ງຈະເຫັນວ່າເນື້ອຫາອາດຈະມີການເລື່ອນໄປເນາະ, ເພາະວ່າການທີ່ເຮົາພິມເອກະສານແນວຕັ້ງກັບແນວນອນນີ້ຈະໄດ້ເນື້ອທີ່ແຕກຕ່າງກັນແມ່ນບໍ່? ຕອນຕົ້ນຄລິບຫັ້ນແມ່ນພາກອັດຕະໄນນີ້ຈະຢູ່ອີກໜຶ່ງໜ້າຕ່າງຫາກ. ສະນັ້ນເຮົາຈະມາເລື່ອນພາກອັດຕະໄນນີ້ລົງໄປ ແລ້ວເຮົາຈະມາເຮັດໃຫ້ພາກອັດຕະໄນນີ້ເປັນໜ້າກະດາດທາງລວງຕັ້ງ. ວິທີການແມ່ນໃຫ້ມາຄລິກບັນທັດແລກ ມາທີ່ເຄົ້າໂຄງ, ຫຼັງຈາກນັ້ນຕັ້ງຄ່າໜ້າກະດາດ. ຈາກແນວນອນໃຫ້ປ່ຽນເປັນແນວຕັ້ງ, ນຳໄປໃຊ້ກັບຈຸດນີ້ເປັນຕົ້ນໄປ ແລ້ວກົດຕົກລົງ. ສັງເກດເບິ່ງເດີ ຈະເລື່ອນຕັ້ງແຕ່ແຜ່ນທີໜຶ່ງມາເລີຍ. ແຜ່ນທີໜຶ່ງ, ແຜ່ນທີສອງ, ແຜ່ນທີສາມ ເປັນແນວຕັ້ງ, ແຜ່ນທີສີ່ຈະເປັນແນວນອນ ແລ້ວພາກອັດຕະໄນນີ້ຈະເປັນແນວຕັ້ງໃຫ້ເຮົາຄືເກົ່າ, ເຊິ່ງຖືກກັບສິ່ງທີ່ເຮົາຕ້ອງການໃຫ້ເອກະສານຂອງເຮົາເປັນແບບນີ້. ແລະ ເວລາເຮົາພິມຂໍ້ມູນໄປເນາະ, ສົມມຸດວ່າພິມຂໍ້ມູນໄປ ມັນຍັງບໍ່ໝົດເນື້ອໃນຂອງມັນບັດນີ້, ແລ້ວເວລາມັນຕໍ່ໜ້າໃໝ່ມັນຈະເປັນແບບນີ້, ມັນຈະເປັນແນວນອນໃຫ້ເຮົາອັດຕະໂນມັດເລີຍເດ້. ພາກປະລະໄນຈະເປັນແນວນອນໃຫ້ເຮົາອັດຕະໂນມັດເລີຍ. ຫຼືວ່າຖ້າວ່າກະດາດມັນເປັນວ່າງໆບໍ ຫຼືວ່າມັນຫຼຸດລົງມາ ກໍສາມາດລຶບເນື້ອຫາ ຫຼືວ່າຈັດແຈງເນື້ອຫາຕ່າງໆໃຫ້ມັນເປັນລະບຽບຮຽບຮ້ອຍໄດ້. ສ່ວນຕົວແນວຕັ້ງນີ້ກໍຄືກັນ, ເວລາທີ່ເຮົາຢາກເພີ່ມເນື້ອໃນໃສ່ ແລ້ວມັນເຕັມລະ ໄປຕໍ່ໜ້າໃໝ່ ມັນກໍຈະເປັນແນວຕັ້ງໃຫ້ເຮົາແບບນີ້ເລີຍ. ໂອເຄ ກໍຫວັງວ່າຈະເປັນປະໂຫຍດໃຫ້ກັບຫຼາຍໆຄົນໃນການເຮັດເອກະສານທັງແນວຕັ້ງ ແລະ ແນວນອນໃນໄຟລ໌ດຽວ. ຖ້າເຫັນວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ. ຄລິບໜ້າຈະມາພາເຮັດຫຍັງ ກົດຕິດຕາມຖ້າໄດ້ເລີຍ. ສຳລັບຄລິບນີ້ ສະບາຍດີ.